ສະບາຍດີເດີ. ມື້ນີ້ກໍພົບກັບຊ່ອງເຮົາເນາະ ສາຍລົມຫວຽດນາມ. ມື້ນີ້ກໍມີເວລາແດ່ເນາະ ມາເຮັດຄລິບຕັດສົ່ງງານລູກຄ້າສອງກະບອກເນາະ ເປັນຂອງຂາຍງານຫວຽດເດີ ໂຕນີ້ ອັນ FX Tactical ເນາະ ໂຕນີ້ ໃໝ່ໆ ມືໜຶ່ງ. ຊິປະກອບອີ່ຫຍັງແດ່ກະໄປເບິ່ງເນາະ. ທ້າຍແມ່ນສາມາດ ອັນ ຫຼຸດເຂົ້າໄດ້ເດີ ປັບຕາມຄວາມຖະໜັດບາງເຈົ້າເນາະ. ທ້າຍນີ້ສາມາດພັບໄດ້ນະ. ທ້າຍນີ້ຊິມີ ອັນ ປັບເນາະ ປັບລໍຊໍໃຫ້ແຂງກ່ອນຢູ່ນີ້. ສ່ວນກ້ອງກໍຈະເປັນກ້ອງຂອງຄ້າຍ Discovery ເນາະ 312x42 RORC ໂຕນີ້ ມີໄຟເລນໃນໂຕເດີ ປັບໄຟຍິງກາງຄືນໄດ້ໂຕນີ້. ແລ້ວກະສ່ວນເຫຼົ້າກໍເປັນເຫຼົ້າຂອງ TK ຮົງກົງເນາະ 10 ກຽວໂຕນີ້ ຍາວ 50 ເຊັນໂຕນີ້. ສ່ວນອັນເກັບສຽງກໍຄົງເປັນຄ້າຍສະໄນເປີເດີ ໂຕນັ້ນເດີ ເກັບສຽງດີແລ້ວໂຕນີ້. ສ່ວນຖັງກໍເປັນຖັງຄາບອນເນາະ 0.5 ເນາະ ຖັງຄາບອນເດີໂຕນີ້ເດີ. ສ່ວນວາວກໍເປັນວາວຂອງກາລິແກັດເນາະ ປັບໃນເດີໂຕນີ້ ເບິ່ງເນາະ ງາມໆ ເລີຍໂຕນີ້. ໃຜສົນໃຈທາງເຮົາກໍສາມາດຕິດຕໍ່ໄດ້ເດີ ເບີເຮົາຈະຂຶ້ນໃນໜ້າຈໍເດີເຈົ້າ. ສ່ວນຊຸດແຖມກະມີຫຍັງຫຼາຍເນາະ ແຖມລູກກັບໜຶ່ງເນາະ ລູກເຮົາເປັນລູກງາມໆ ເດີເຈົ້າ ລູກຕອກງາມເດີ. ແລ້ວກະຊຸດສ້ອມເນາະ ອາໄຫຼ່ຕ່າງໆ ເນາະ ໂມອັນໜຶ່ງ ໂມ 11 ນັດ. ສ່ວນໃຜສົນໃຈກໍສາມາດຕິດຕໍ່ໄດ້ເດີເຈົ້າ ເບີເຮົາຈະຂຶ້ນໃນໜ້າຈໍເລີຍເຈົ້າ. ສ່ວນໃຜມັກຄລິບເຮົາເນາະ ສາມາດຕິດຕາມໄດ້ເດີເຈົ້າ ກົດຕິດຕາມໃຫ້ແດ່ເດີ.